ສະບາຍດີພີ່ນ້ອງ, ມື້ນີ້ໄດ້ມາພົບພໍ້ກັບຄຳພູ ອ່ອນມະນີວົງ ຄືເກົ່າເດີ. ມື້ນີ້ໄດ້ມາເກັບພາບກ່ຽວກັບສວນໝາກຂີ້ກາ ທີ່ຢູ່ບ້ານຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກເຮົາ. ອັນນີ້ຄືສວນໝາກຂີ້ກາພີ່ນ້ອງ, ສວນໝາກຂີ້ກາທີ່ພີ່ນ້ອງມາແຕ່ປະເທດຫວຽດນາມ ເພິ່ນເອົາມາປູກ ເພື່ອເຮັດການກະເສດ ເປັນສິນຄ້າສົ່ງອອກຂາຍຕ່າງປະເທດ. ຄ່ອຍໆເບິ່ງໄປນຳກັນເດີພີ່ນ້ອງເອີຍ. ອັນນີ້ຄືໝາກຂີ້ກາເຮົາ ທີ່ກຳລັງຊິໃຫ້ຜົນຜະລິດ. ຂ້າພະເຈົ້າກໍບໍ່ເຄີຍເຫັນຈັກເທື່ອພີ່ນ້ອງ, ແຕ່ວ່າງາມ ງາມອີ່ຫຼີພີ່ນ້ອງ. ອັນນີ້ຄືໝາກຂີ້ກາ. ກວ້າງໃຫຍ່ຍາວເລີຍພີ່ນ້ອງ. ສວນໝາກຂີ້ກາຖືວ່າກວ້າງໃຫຍ່ອີ່ຫຼີພີ່ນ້ອງ, ຍາວເລີຍ. ໝາກຂີ້ກາ ວິທີການເພິ່ນປູກແມ່ນ ເພິ່ນປູກ ເພິ່ນເຮັດເປັນຫຼັກຂຶ້ນນະພີ່ນ້ອງ, ເປັນຫຼັກ ແລ້ວກະເພິ່ນເອົາລວດຜູກແຕ່ ຢັງຢາຍໄປແຕ່ລະຫຼັກລະ ເພື່ອໃຫ້ເຄືອໝາກຂີ້ກາຫັ້ນໄຕ່ໄປຕາມລວດນະພີ່ນ້ອງ. ກໍບໍ່ຕ່າງຫຍັງກັບເຮົາປູກໝາກຖົ່ວ ໝາກແຕງຫັ້ນພີ່ນ້ອງ, ເພາະວ່າກົກໝາກຂີ້ກາມັນກໍເປັນເຄືອໄຕ່ໄປຕາມລວດຕາມຫຍັງຫັ້ນນະພີ່ນ້ອງ, ລັກສະນະຄືໝາກຖົ່ວໝາກແຕງເຮົາ. ແຕ່ວ່າໝາກຂີ້ກາມັນຈະເປັນເຄືອແບບຍາວ ແລ້ວກໍມີໃບຫຼາຍພີ່ນ້ອງ. ຄ່ອຍເບິ່ງນຳກັນເດີພີ່ນ້ອງເດີ, ງາມອີ່ຫຼີພີ່ນ້ອງ. ຂ້າພະເຈົ້າຊິຄ່ອຍເກັບພາບໃຫ້ພີ່ໃຫ້ນ້ອງຄ່ອຍເບິ່ງໄປນຳກັນ. ອັນນີ້ຄືໝາກຂີ້ກາກຳລັງໃຫ້ຜົນຜະລິດ ພີ່ນ້ອງເນາະ. ງາມອີ່ຫຼີພີ່ນ້ອງເອີຍ. ຄືຂ້າພະເຈົ້າຊິຖ່າຍມຸມສູງຂອງສວນໝາກຂີ້ກາເດີພີ່ນ້ອງ. ເຫັນບໍ່ພີ່ນ້ອງ? ດຽວ ອັນນັ້ນຄືມຸມສູງ ຄືບ່ອນເພິ່ນປູກ. ເນາະ ຄ່ອຍເບິ່ງໄປນຳກັນ. ງາມອີ່ຫຼີພີ່ນ້ອງ. ສວນໝາກຂີ້ກາ ຢູ່ບ້ານຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກເຮົາ ຖືວ່າສວຍງາມດີພີ່ນ້ອງເອີຍ, ຂຽວງາມຕາດີ. ພີ່ນ້ອງມາແຕ່ປະເທດຫວຽດນາມ ເພິ່ນນຳເອົາມາປູກ. ຂ້າພະເຈົ້າກໍບໍ່ເຄີຍເຫັນຈັກເທື່ອ ແຕ່ວ່າມາເບິ່ງຕົວຈິງແລ້ວກໍໂອເຄເລີຍ ງາມວ່າຊະ. ໝາກບາງໝາກກໍຈ້ຳດິນເລີຍພີ່ນ້ອງ, ງາມດີ. ສວຍງາມນະພີ່ນ້ອງເນາະ, ງາມຫຼາຍ ງາມອີ່ຫຼີ. ເນາະ ຖ່າຍມຸມໄກ ມຸມໄກ ມຸມໄກໃຫ້ພີ່ໃຫ້ນ້ອງເບິ່ງ. ເບິ່ງອີກບາດໜຶ່ງພີ່ນ້ອງ. ເດີພີ່ນ້ອງເດີ. ໂອ້ ງາມຫຼາຍ ງາມຫຼາຍ ສຸດຍອດ. ງາມ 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 ງາມ. ຂໍຖ່າຍຮູບນີ້ເດີ. ອັນນັ້ນຄືພະນັກງານເພິ່ນກາຍມາ ທັກທາຍເພິ່ນຈັກໜ່ອຍ. ເອົ້າ ອັນນີ້ຄືໝາກຂີ້ກາເດີພີ່ນ້ອງ ງາມອີ່ຫຼີ. ເທົ່ານີ້ເນາະພີ່ນ້ອງເນາະ ຂໍຂອບອົກຂອບໃຈຫຼາຍເດີ ຜູ້ໃດຕິດຕາມຄລິບຄຳພູ ອ່ອນມະນີວົງ ຂໍຂອບອົກຂອບໃຈຫຼາຍ. ຂ້າພະເຈົ້າຊິຄອຍເກັບພາບເລື້ອຍໆ ເພື່ອຝາກພີ່ຝາກນ້ອງ. ຂໍຂອບໃຈ.